ເຄເນາະ ຕອນນີ້ບ່າວຫຼັງກະຊື້ນ້ຳມັນໃສ່ຕຸກຕຽມໄວ້ແລ້ວນີ້ ໃສ່ລູກນີ້ໄດ້ 5 ລິດປາຍໜ້ອຍໜຶ່ງ ຕຸກສີເຫຼືອງນີ້ ແລ້ວກໍຕຸກນີ້ຕື່ມອີກເນາະ ສອງຕຸກນີ້ ແລ້ວກໍຢູ່ໃນຖັງກໍເຕັມເລີຍ. ບ່າວຫຼັງເຕີມໃສ່ລົດນີ້ 30 ພັນກີບ ແລ້ວກໍຊື້ໃສ່ກະຕຸກນີ້ 3 ແສນເນາະ ທັງໝົດນີ້ໃສ່ຕຸກແດ່ໃສ່ລົດນີ້ 330 ພັນກີບເນາະ. ປາດໂທ້ ປານວ່າຊື້ນ້ຳມັນໃສ່ລົດໃຫຍ່ເນາະ ສະໄໝແຕ່ກີ້ນີ້ 3 ແສນປາຍນີ້ໃສ່ລົດໃຫຍ່ຂີ່ໄດ້ໄປຫຼາຍຮ້ອຍກິໂລເນາະ ແຕ່ວ່າປັດຈຸບັນນີ້ໃສ່ລົດຈັກເອົາບາດນີ້ ເພາະວ່ານ້ຳມັນແພງເນາະ. ຍັງດີທີ່ວ່າບ່າວຫຼັງມາຊື້ໄວ ຖ້າວ່າບ່າວຫຼັງມາຊ້າກວ່ານີ້ອາດຈະໄດ້ຕໍ່ຄິວນີ້ດົນເນາະ. ມີແຕ່ປ້ຳນີ້ເຂົາເຈົ້າເປີດ ແຕ່ວ່າພະນັກງານຢູ່ນີ້ເຂົາເຈົ້າ ການປາກການເວົ້າເຂົາເຈົ້ານີ້ສຸພາບເດ້ ຕ່າງຈາກປ້ຳອື່ນເນາະ. ປ້ຳອື່ນບ່າວຫຼັງໄປນີ້ເວົ້າບໍ່ຄ່ອຍມ່ວນປານໃດ ແຕ່ວ່າມາປ້ຳນີ້ເຂົາເຈົ້າປາກມ່ວນເນາະ ໃສ່ເຕັມເລີຍ ພະນັກງານປາກສຸພາບເດ້ ຮ້ານນີ້ ປ້ຳນີ້ນະ. ໃສ່ເນາະ 330 ພັນກີບ. ລຽບຮ້ອຍເນາະ ຕຽມເດີນທາງຈະກັບບ້ານຕອນນີ້ນະ ຈະໄປອຸດົມໄຊນະ ໄລຍະທາງປະມານ 600 ປາຍ 700 ກິໂລພຸ້ນເນາະ. ນີ້ກໍເປັນບັນຍາກາດເຂົາເຈົ້າມາລໍຖ້າຊື້ນ້ຳມັນ ນ້ຳມັນກາຊວນໝົດເນາະ ຢູ່ນີ້ເຫຼືອແຕ່ນ້ຳມັນແອັດຊັງ. ເສັ້ນທາງເສັ້ນນີ້ນີ້ໄປທາງດ້ານນີ້ໄປຮອດວັດຊຽງຂວັນພຸ້ນເນາະ ເປັນເສັ້ນທາງນອກເມືອງ. ອາກາດຮ້ອນໆເນາະ ມາລໍຖ້າໃສ່ນ້ຳມັນ. ບ່າວຫຼັງຖືກເຂົາເຈົ້າລັດຄິວໄປຄົນໜຶ່ງ ແຕ່ກະບໍ່ເປັນຫຍັງເນາະ ຕໍ່ ບໍ່ໄດ້ໃຈຮ້ອນປານນັ້ນເນາະ ອາກາດຮ້ອນເນາະ. ເດີນທາງ ຖ່າຍເດີນທາງຂ້ອຍນະ ໄປອຸດົມໄຊພຸ້ນແຫຼະ ເຮັດຄລິບດຽວ ເດີນທາງ ກ່ຽວກັບການເດີນທາງນະ. ແມ່ນແຫຼະ ເພິ່ນຖາມວ່າຖ່າຍຄລິບຫຍັງນໍນີ້ ບໍ່ຮູ້ວ່າຈະເດີນທາງໄດ້ຫຼືບໍ່ນະ. ເອົາ ກໍປະມານນີ້ ມາເບິ່ງວ່ານ້ຳມັນສ່ຳນີ້ ບ່າວຫຼັງຈະຮອດອຸດົມໄຊຫຼືບໍ່ ໄລຍະທາງປະມານ 700 ປາຍກິໂລເນາະ. ມາເບິ່ງວ່າຈະໄປຮອດໃສ ນ້ຳມັນສ່ຳນີ້ນະ ຕຽມພ້ອມລະ.